ຈະມືດ ຫຍັບອອກເດີໜ້າຜາກນະເຮີ້ຍ. ຈະມືດ. ກຳລັງປູກໝາກຍົມພີ່ນ້ອງເອີຍເນາະ. ພໍ່ນ້ອງສີຟ້າເພິ່ນເອົາ ສອງຕົ້ນນີ້ນະ. ໂອ້ຍ ພີ່ນ້ອງເອີຍ ສາມໄປ. ຄົນເຮົາຈະໃຫ້ສັ່ງເທວະດາຕົກມາອີກໜ້ອຍ. ເທວະດາ. ໂດຍ ເຮົາໂທໄດ້ແປດ ແປດ ເຮົາໂທ. ຢຽບລົງບາດນີ້ ຢຽບລົງ. ມາພີ່ນ້ອງມາ ພາໂທ້ພີ່ນ້ອງເອີຍເນາະ. ພາພໍ່ນ້ອງສີຟ້າກະມາຮອດແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ມາຮອດເຮືອນຮອດຊານນ້ອງສີຟ້າມາຢ່າງດີພີ່ນ້ອງເອີຍເນາະ. ເອີຍ ຕັດຊະ ສະແອວນະເຮີ້ຍ. ມັນຍາວເນາະ ຍາວກະດຽກກະດໍ. ສະບາຍດີເດີອ້າຍເດີ. ສະບາຍດີ. ໂອ້ຍ ຫາກະມາຮອດຕິ. ຮອດດົນເຕີບໄດ໋. ດົນເຕີບແລ້ວບໍ່? ສະບາຍດີ ບໍ່ດົນ. ພີ່ນ້ອງເອີຍເນາະ ພໍດີອ້າຍສາຍລົມເພິ່ນກະ ເພິ່ນມາຢ້ຽມຢາມນ້ອງສີຟ້າອີກຄັ້ງນີ້ກັບພີ່ນ້ອງເອີຍເນາະ ຍ້ອນເປັນຫ່ວງເພິ່ນວ່າ ຢາກມາເບິ່ງ. ຕົ້ນໝາກຍົມອັນນີ້ ບໍ່ແກ້ວເຈົ້າວ່າ. ໂດຍ. ຂ້ອຍວ່າຈະເປັນຕົວຜູ້ແທ້ ຕົວຜູ້ບໍ່? ໂຕຫຍັງກະຢ່ານະອ້າຍ ມີແຕ່ເຮົາປູກມັນຕິດແລ້ວໂອເຄ. ສະບາຍດີເດີອ້າຍຮົງເດີ. ອ້າຍຮົງ ສະບາຍດີກ່ອນ. ຢ້ານວ່າເປັນແບບອັນນັ້ນນະ ອັນນີ້ມັນຕ່ຳໄປເລີຍ. ສາຍຟ້າ ສະບາຍດີ FC ກ່ອນ. ຢາກຫຼົງຢາກລືມນະເນາະເຈົ້ານີ້. ນີ້ໆ ເອົາຂ້າງນີ້ກ່ອນ. ເອົາວາງນີ້ ເອົາວາງນີ້ຕົ້ນໜຶ່ງນີ້. ຕັກນ້ຳມາເລີຍ ສາຍຟ້າ. ບໍ່ໃສ່ນ້ຳກະຢ່ານີ້ ເອົານີ້ຕົ້ນໜຶ່ງນີ້ ງັບໂລດຕົ້ນໜຶ່ງ. ມັນຈະມືດ. ຫຍັບອອກເດີໜ້າຜາກນະເຮີ້ຍ. ຈະມືດ. ກຳລັງປູກໝາກຍົມພີ່ນ້ອງເອີຍເນາະ. ພໍ່ນ້ອງສີຟ້າເພິ່ນເອົາໝາກຍົມມາປູກພີ່ນ້ອງເອີຍເນາະ. ກໍເປັນແຜນການດີພໍ່ແມ່ພີ່ນ້ອງເອີຍເນາະ. ປູກນີ້ກ່ອນຈຶ່ງໄປຂຸດຢູ່ພຸ້ນ. ໂອ້ ໄປຂຸດຢູ່ພຸ້ນອີກແຫຼະ. ສອງຕົ້ນນີ້ນະ. ໂອ້ຍ ພີ່ນ້ອງເອີຍ ສາມໄປ. ນີ້ເຮົາປູກຕົ້ນໝາກຍົມກໍເປັນ ພຸ້ນນະ. ເອົາ ພີ່ນ້ອງເອີຍເນາະ ຄາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນອີກຄືເກົ່າ ພີ່ນ້ອງເອີຍເນາະ. ເອົາ ປູກບາດນີ້ ຄືຊິຕິດຢູ່ດອກຍາມນີ້ເນາະ ຝົນຕົກຢູ່. ນ້ຳໃສ່ເດີບາດນີ້ເດີ. ຄົນເຮົາຈະໃຫ້ສັ່ງເທວະດາຕົກມາອີກໜ້ອຍ. ເທວະດາ. ໂດຍ ເຮົາໂທໄດ້ແປດ ແປດ ເຮົາໂທ. ຢຽບລົງບາດນີ້ ຢຽບລົງ ຢຽບລົງ ຢຽບລົງແນ່ລົງ ຢຽບລົງຂ້າງນີ້. ເອົາ ປູກ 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 ວາງນີ້. ຮະ? ນີ້ໆ ວາງ ແມ່ນ ເອົາວາງຫັ້ນໂລດ. ເອົາວາງນີ້ບໍ່? ແມ່ນ ພໍດີສາມຕົ້ນເລີຍຂ້າງໜ້ານີ້. ເອົາ ສາຍຟ້າມາຢຽບເທິງ. ປາໂຕ ບັດສາຍຟ້າເມຍລົດເຮັດແນວນັ້ນ ບັດມີແຕ່ກົງຍົມ ບັດນີ້ເພິ່ນເອົາວົງດົນຕີມາເສບ ກໍລົງໄປແລ້ວຄາກົງຍົມ. ອັນນີ້ເດີ່ນກໍມີຢູ່ ອັນນີ້ເດີ່ນນະ ອຶດອີ່ຫຍັງເດີ່ນ ວົງດົນຕີຍັງມາເສບ ມາເສບຢູ່ແຫຼະ. ມາປູກ ມາປູກພີ້. ໂອ້ຍ ບໍ່ເປັນຕາແລ້ວ ປູກໄປນີ້ບໍ່ໄດ້ ບໍ່ໄດ້ນີ້ຮະ. ອ້າຍຮົງມາປູກເບິ່ງດູ. ໂອ້ຍ ໄປເນື້ອເສຍໃຈບໍ່ໄດ້ແລ້ວ ນ້ອງສີຟ້າ ປູກໄປນີ້ບໍ່ໄດ້ແລ້ວ. ໃຫ້ພໍ່ປູກຊະຫຳ. ໂອ້ ໃຫ້ພໍ່ເພິ່ນປູກພີ່ນ້ອງເອີຍ. ເຈົ້າກໍເອົາຂີ້ດິນລົງເທິງຫີນ. ປູກ ຢຽບລົງໄດ້ສິພະ. ມັນຄືງຸກໆ ແງກໆ ຢູ່. ຢຽບລົງ ຢຽບລົງ. ມັນເມົາເຫຼົ້າບໍ່? ແມ່ນ ພໍ່ໃຫ້ກິນເຫຼົ້າ. ຢຽບ ຢຽບ. ດີໃຈເນາະ ພໍ່ຂຶ້ນມາແລ້ວກໍເຮໆໆໆ ເຮັດຈັ່ງໃດ? ດີໃຈ ໄປເອົາມາຕົ້ນນະ ດີໃຈໄດ້ເຈີໜ້າພໍ່. ມາປູກດູ ຕົ້ນທີສອງ ຕົ້ນທີສາມ ມີສີ່ຕົ້ນພຸ້ນໃດ. ເອົາລົງ ບໍ່ວ່າແມວຊິຈັດການປາຄໍ່ແລ້ວບາດນີ້. ແມ່ປີເລີຍໄດ້ກິນນະ. ສາຍຟ້າເອົາອັນປາຄໍ່ໄປຂັງໄປ ໄປຂັງແມ່ປາຄໍ່ເຈົ້າ. ຂັງໃສ່ກະຕຸກບໍ່? ເອົາໃສ່ອີ່ຫຍັງກະຂັງຫັ້ນແຫຼະ ແມ່ນມັນຕາຍໄດ້ຈັກໜ້ອຍ. ບໍ່ຕາຍ ປາຄໍ່. ຢຽບລົງ ຢຽບລົງ. ປາຄໍ່ ຢຽບລົງ ສາຍຟ້າ ຢຽບລົງ. ຢຽບລົງແໜ້ນເດີ. ຕົ້ນ ມາແລງແລ້ວຕັກນ້ຳຫົດເດີ. ຕົ້ນທີສີ່ເດ້. ຕາຍ. ຫົດໄປທາງນັ້ນ ຫົດ. ຕົ້ນສີ່ເອົາວາງໃດ? ເດ້ ເອົາວາງນີ້ ນີ້ ເອົານີ້ໂລດເດ້ນີ້ ເອົາແຈນີ້ໂລດນີ້ ເພາະມັນບັງຮົ່ມ ຫຍັບອີກໜ້ອຍໜຶ່ງ. ໂອເຄ ເພາະວ່າມັນໃຫຍ່ ແລ້ວກະເອົາຕຽງມາໃສ່ເດ້. ຫຍັບອີກໜ້ອຍໜຶ່ງ ໄປພຸ້ນອີກ ຂະຫຍັບ. ນີ້ບໍ່? ໂອເຄ. ອີພໍ່ ພໍ່ເຈົ້າຊິເອົາເມຍ ຢ່າຈັບແບບນັ້ນແມ່ຫຳ ມັນຫັກເດ້. ເຈົ້າຊິເອົາເມຍ ເມຍແລ້ວບອກໃຫ້ ໃສ່ເລີຍ ໃສ່ເລີຍ. ບໍ່ ເຈົ້າຊິເອົາເມຍແລ້ວ ເຮົາກໍຢາກຮູ້ຄືກັນ. ຢຽບລົງ. ຖາມພໍ່ຊິເອົາເມຍບໍ່? ຢຽບລົງ ອັນນີ້ກົກ ຢຽບລົງ ຢຽບລົງ. ຢຽບລົງແໜ້ນ ແມ່ນລະຕີນ. ສາຍຟ້າຖາມພໍ່ວ່າມື້ໃດຊິເອົາເມຍ ບອກແດ່ເດີວ່າ. ຕົ້ນນ້ຳເດ້ ສາຍຟ້າລ້າງມືເດ້. ເດ້ ນ້ຳເດ້ ກະລ້າງ ລ້າງ. ນ້ຳລ້າງເຮືອນ. ກົກໝາກຖົ່ວນະບໍ່? ໝາກຖົ່ວນະເສຍຖິ້ມໂລດ. ເສຍຖິ້ມຍັງໝາກຖົ່ວ. ໂອ້ຍ ຍັງເປັນຫ່ວງຕິດໍ. ພໍດີສີ່ຕົ້ນ ພີ່ນ້ອງເອີຍ ຕົ້ນໜຶ່ງ ສອງ ສາມ ສີ່ ສີ່ຕົ້ນຕໍ່ໜ້າເລີຍ. ບ່າວແກ້ວໃຫ້ປູກ ພີ່ນ້ອງເອີຍ ລ້ຽນໄວ້ນີ້ເລີຍ ເພາະວ່າເວລາມັນຂຶ້ນ ມັນອາດຈະງາມ ພໍ່ແມ່ພີ່ນ້ອງເອີຍເນາະ. ມັນຈະງາມ. ປູກໄດ້ກິນເລີຍ. ເມື່ອກ່ອນນະ ຕົ້ນສົ້ມພໍດີນະ ມັນຫາກະຕິດ ເດັດກິນລະ. ໂຢ ມັນບໍ່ມີເນາະ ເພິ່ນແກງເຫັດມື້ວານນີ້ບໍ່ຈັກ. ໃສ່ເລີຍ ໃສ່ເລີຍ. ຜັກອີ່ຕູ່ກໍເດັດເລີຍແມ່ນບໍ່? ໂອ້ ເດັດແດ່ ຂ້ອຍຂຶ້ນແຮ່ງເດັດເລີຍ ພີ່ນ້ອງເອີຍ. ຫົວຂ່ານີ້ຄືຊິຕິດແລ້ວເນາະ ຕິດແລ້ວບາດນີ້. ຈັກຍັງຫຍັງແດ່ ນ້ອງບີວ່າຍັງບໍ່ທັນໄດ້ເອົາມາປູກໃສ່ວ່າ ຄືຊິຜັກບຸ້ງບໍ່ ເພິ່ນເວົ້າ. ຜັກບຸ້ງຕ້ອງມີນ້ຳ. ຂັງແລ້ວບໍ່? ມັນຍັງເປັນຕິ? ມັນເປັນໂຕໃຫຍ່ ເປັນໂຕນ້ອຍໂຕໜຶ່ງ. ບໍ່ ໂຕໃຫຍ່ນີ້ເປັນຢູ່ບໍ່? ໂດຍ ມັນຍັງລອຍນ້ຳເຕີມຢູ່. ແລ້ວໃຜເຮັດໃຫ້ເຈົ້າກິນເລີຍ? ບໍ່ແກ້ວ. ນັ່ງລົງ ນັ່ງລົງ ນັ່ງລົງ. ໂພ້ ໂພ້ ນີ້ມານັ່ງນີ້. ບໍ່ແກ້ວບໍ່ ຊິເຮັດສູ່ກິນໃຫ້ໄດ້. ບໍ່ແລ້ວ ໃຫ້ນ້ອງສາຍຟ້າແລະປີ້ງໃຫ້ກິນ ເປັນເຊບ. ເຈົ້າຫັ້ນເປັນ. ເຈົ້າຫັ້ນແຫຼະເປັນເອີຍ ຊິໃຫ້ຂ້ອຍເປັນ. ເຈົ້າ ຂ້ອຍຢາກກິນສີມືເຈົ້າໄດ໋ເຮີ້ຍ. ຂ້ອຍຢາກກິນສີມືເຈົ້າໄດ໋ເຮີ້ຍ. ແລ່ນແຂ່ງກັນ ຄັນໃຜແລ່ນຮອດກ່ອນ ຜູ້ນັ້ນຕ້ອງເຮັດກິນ ເອົາບໍ່? ໂອ້ ເຈົ້າໄລ່ໂລດແຫຼະ ຂ້ອຍລົດຈັກ. ເອົາບໍ່? ເອົາກໍເອົາ ເຮົາພາເຈົ້າໄປຖ່າຍຂີ້ຕົມໄດ້ ເອົາບໍ່? ເອົາບໍ່ຂີ້ຕົມເດ້? ເອົາ. ເຮົາ ຢ່າເວົ້າແບບນັ້ນແມະ. ເຮົາຫຼິ້ນຖ່າຍຂີ້ຕົມເດ້. ນົກແກ້ວນ້ອຍເອີຍ ເວົ້າແນວໃດກໍເວົ້າ. ເອົາ ຫຼິ້ນຖ່າຍຂີ້ຕົມເອົາ ຕິບແອບ. ນັ່ງຈັກເທື່ອ. ນັ່ງ. ບໍ່ໄດ້ໄປຫາເຫັດບໍ່ຫຳ? ບໍ່ ຂໍເຫຼືອ. ບໍ່ໄດ້ໄປບໍ່ ເພິ່ນຖາມນະ? ບໍ່ເຫຼືອ ບໍ່ໄດ້ໄປ. ໄດ້ບໍ່? ໄດ້. ໄດ້ຫຼາຍບໍ່? ໄດ້ຢູ່. ເຊົ້ານີ້ໃດ? ເລີຍ. ໄປກັບໃຜ? ໄປແຕ່ບຸນທະວີສອງຄົນ. ໄດ້ຫຼາຍບໍ່? ໄດ້ຫຼາຍຢູ່. ປະຢູ່ໃສ? ໃຫ້ລຸງ ລຸງນຳ. ລຸງໃສ? ລຸງໂຕເຈົ້າມາຖ່າຍລາວຕອນນີ້ເດ້. ໂອ້ ຖ່າຍກັບລຸງກໍຕົດໃສ່ລຸງ ໂພດໂພເລີຍນ້ອງໄດ້ວ່າ. ໂອ້ຍ ລຸງຈົນແນມໜ້າໃສ່ຟ້າເລີຍ ເພິ່ນຕົດນະ ປໍເຂົ້າມາດັງປາດ. ເຮັດຊົ່ວເນາະ ເຈົ້າພໍ່ ອັນນີ້ເນາະ ຈະກັດເນາະ ອັນນີ້ນະ. ຍັງບອກໃຫ້ ບ່າວແກ້ວໄປແວ່ເອົາພໍ່ນ້ອງສາຍຟ້າມາຫາບໍ່? ແມ່ນແຫຼະ. ແວ່ເອົາເດ້ ເພິ່ນນັດກັນຕັ້ງແຕ່ 12 ໂມງ ເພິ່ນໂທນຳຢູ່. ແຕ່ວ່າອັນ ຫາກໍໄດ້ ບ່າວແກ້ວໄປເອົາ. ຄິດວ່າລາວຊິເລົ່າໝາກເບັດຊະດອກ ເບັດທີ່ຂ້ອຍ ບໍ່ຍາກແລ້ວ ເວົ້າແນວວ່າຊິຂຶ້ນມາພີ້ ຍັງຊິຍາກໝາກເບັດ ຊິພາເອົາໄປໃສ່ນີ້ໄດ໋. ຫອຍນີ້ຍັງເປັນໄດ໋ນີ້. ເອົາໄປແລ້ວ ມັນເປັນເບິດແລ້ວ ມີແຕ່ໜ່ວຍມັນ. ນີ້ ບໍ່ໄດ້ເປັນໄດ໋ນີ້ ເປັນໄດ໋ນີ້ ນີ້ກໍເປັນຢູ່ນີ້. ຍັງບໍ່ທັນໝົດ ຍັງບໍ່ທັນຕາຍ. ຍັງບໍ່ທັນຕາຍ ພຸ້ນ ຫາກມັນຈ່ອຍນີ້. ນີ້ໆ ຫຳຄືບໍ່ປ່ອຍລົງ? ຫອຍສາລີໄດ໋ນີ້. ບໍ່ແມ່ນ ຫອຍກະຕ່າຍ ຫອຍສາລີ ຂີ້ກະຕ່າຍອັນນີ້. ຫອຍສາລີ ນີ້ ຂີ້ກະຕ່າຍ. ຫອຍສາລີ ຫອຍສາລີ ສາລີບໍ່? ໂດຍ. ຄືໄປຫາປ່ອຍໄວ້ນີ້ ເຫັນມັນເຮັດເບົານີ້. ໂອ້ ຫອຍສາລີແລ້ວປາກດຳໆ ເດ້ມັນມຸດ. ເອີຍ ມັນປາກດຳໆນີ້ແຫຼະ ສາລີນັ້ນແຫຼະ. ເກີບບໍ່ໃສ່ ບັດນີ້ເອົາຫອຍມາເທນີ້ ພໍດີຢຽບ. ຢຽບລະວັງນະ ຢຽບຕີນບາດເດີ. ເກັບອອກເດີບັດນີ້ເດີ ມັນແຫ້ງແລ້ວ ເກັບ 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 ພໍດີຄັກແຫຼະ. ຊ່ຳຊິ ທັບກິນນີ້ ເຫັນບໍ່ນີ້? ຊ່ຳຊິເຕັ້ນນຳວົງເນາະ. ຂ້ອຍບອກເຈົ້າຈັກເທື່ອແລ້ວ. ກອດ ກອດລູກນະ ຈັກໜ້ອຍບໍ່ໄດ້ກອດໄດ້ເຮີ້ຍ. ສາມເທື່ອສີ່ເທື່ອແລ້ວ ຂ້ອຍບອກເຈົ້າໃຫ້ເກັບກາບມັນໃຫ້ມັນແຫ້ງ ແລ້ວເກັບໄປຖອກຖິ້ມ. ມັນຕົກມາຄືນນີ້ 200 ອົງສາ ມັນຕົກລົງມາ. ເຫັນບໍ່? ເວົ້າໄປແຕ່ແນວອື່ນ. ຂ້ອຍບອກວ່າຖອກກາບຫອຍນະໄປຖິ້ມ. ບັດນັ້ນຊຸມເຈົ້າໄລ່ຫຍອກກັນແລ້ວ ຊຸມເຈົ້າຊິຢຽບ. ບັດນີ້ໃຫ້ອ້າຍຮົງພານ້ອງສີຟ້າອາບນ້ຳເດີບັດນີ້. ເຮັດໃດກໍເຮັດ ມື້ນີ້ມັນເປັນມື້ ຮອດມື້ແລ້ວ. ຂ້ອຍຊິໃຫ້ເຈົ້າເອົາຢາສະຜົມຢູ່ໃນຫ້ອງນ້ອງບຸນທະວີ ຕ້ອງໄດ້ສະ ປ່ຽນເຄື່ອງໃໝ່. ມັນກວ່າຫົວລາວນີ້ແດງບໍ່ໄດ້ນັ້ນນະ. ບໍ່ນະ ເຮົາເກົາເວີຍ. ເສື້ອໄປໃສເບິດຫຳ? ເສື້ອນະ ນີ້ ບໍ່ນະ ເຄື່ອງ ເຄື່ອງຫຍັງ? ອ້າຍສາຍລົມຊື້ມາໃຫ້ເດ້ສາ ໄປໃສເບິດ? ເທົ່ານັ້ນ ໃສ່ເທື່ອດຽວຖິ້ມໄປເລີຍ. ຖິ້ມເລີຍ ຄົນລວຍເນາະ. ເສດຖີ ເສດຖີມະຫາສະເໜ່. ເສື້ອອັນນັ້ນແບບນີ້ແຫຼະ ເກັບໄວ້ ເກັບແລ້ວກໍແຊ່ໃສ່ກະຊາມ ແລ້ວກໍຖອກນ້ຳແພັບລົງ. ໄດ້ຍິນບໍ່? ໄປເກັບຈັກໜ່ອຍເດ້ ເກັບໄປແຊ່ ແຊ່ແລ້ວຂ້ອຍຊິຊັກໃຫ້. ປົດເສື້ອກ່ອນ. ອາບນ້ຳໃຫ້ພ້ອມຈັກໜ່ອຍ. ໄດ້ຍິນບໍ່? ເກັບມາແລ້ວຂ້ອຍຊິຊັກໃຫ້ບັດນີ້. ເພິ່ນບໍ່ໄດ້ຕົກບໍ່ ບໍ່ແກ້ວ ບໍ່ແກ້ວ. ຮະ? ໄດ້ຍິນບໍ່? ຕົກເລີຍ ເມື່ອຄືນນີ້ໄດ໋. ຕົກແຫຼະ ມັນກໍປຽກຄືເກົ່າແຫຼະ. ມັນໄດ້ຈັ່ງປຽກ. ຢູ່ພຸ້ນຕົກບໍ່? ຢູ່ພຸ້ນຫ້ອງນ້ຳ ຫ້ອງນ້ຳບໍ່ມີແນວຕາກ. ໂອ້ ກໍໄມ້ລະພາດໄວ້. ຕົກ ພາດບໍ່ໄດ້ ຕົກບໍ່ແຮງຕິ. ພາດບໍ່ໄດ້ຫ້ອງນ້ຳ. ເຕີມໜຶ່ງ. ມັນໄດ້ຈັ່ງພາດບໍ່ໄດ້. ບໍ່ມີແນວພາດ. ມີພາດໃສ່ໃສ? ພາດໃສ່ໄມ້. ພາດໃສ່ໄມ້ເອີຍ. ໄມ້ກະຄຸງແຫຼະ. ນ້ອງເອີຍເນາະ. ໄມ້ ບໍ່ມີບໍ່ເສື້ອ? ບໍ່ເດ້. ມີບໍ່ຢາສະຫົວນະ ຢູ່ໃນ ມີຢູ່ຕິເນາະ. ບ່າວບີຊື້ມາໃຫ້ຢູ່ຫຼາຍຢູ່. ດີແຫຼະ ເຂົ້າໄປເບິ່ງບ່ອນຢູ່ບ່ອນນອນນ້ອງສີຟ້າກ່ອນໄປ. ໄປ ໄປ. ເອົາຄືເກົ່າ. ໄປ ລຸກ. ເຂົ້າຫຍັງ? ເບິ່ງ ຊິເຂົ້າໄປເບິ່ງກ່ອນ ໃຫ້ພີ່ນ້ອງເບິ່ງກ່ອນ ພີ່ນ້ອງເອີຍເນາະ. ໄປ ໄປ ໄອ້ສະໜຸກ ໄປ ໄອ້ໂຮງ ເຂົ້າໄປ ເຂົ້າໄປເບິ່ງບ່ອນຢູ່ບ່ອນນອນລູກເຈົ້າຫັ້ນ ໄປ. ສາກເບັດເລີຍກ່ອນ. ດົນແຫຼະ ຂ້ອຍບໍ່ໄດ້ເຂົ້າໄປເບິ່ງນະ ດົນເຕີບ. ດົນ ຕ້ອງສາກເບັດເລີຍ. ໂອ້ໂຫຍ ອະໄລເນຍ ຄືຮົກແທ້? ຄືເຈົ້າບໍ່ອະນາໄມຢູ່ ຮະ? ອະນາໄມຢູ່. ຮົກອີ່ຫຼີຫຳເອີຍ. ນີ້ມົດນີ້ບໍ່ ນີ້ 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 ຂ້ອຍບອກເຈົ້ານີ້ ກິນເລື່ອງເຈົ້າ. ເຈົ້ານອນຢູ່ນອກນີ້ບໍ່? ເລີຍ ມັນຫ້ອງເຮົາເນັດບໍ່ຂຶ້ນເລີຍ. ເນັດບໍ່ຂຶ້ນລະນອນນອກ. ເລີຍ ເນັດຢູ່ນີ້ມັນຂຶ້ນ. ໂອ້ໂຫ ບໍ່ຢາກນອນແລ້ວຫ້ອງນີ້ ມັນບໍ່ຂຶ້ນເດ້. ປາໂທ້ ແນວໃດອັນນີ້? ເຂົ້າໄປ. ຄືບໍ່ນອນຫ້ອງຕົວນີ້? ເອີຍ ມັນບໍ່ຂຶ້ນ. ອະໄລວະ? ອະໄລ ມັນບໍ່ສ້າງຢ້ານນະ ອະໄລບໍ່ແກ້ວ. ຄືເໝັນຍ່ຽວແທ້ຫຳ. ຂ້ອຍວ່ານອນຫ້ອງໂຕນີ້ນີ້ ມັນຮົ່ວ ມັນຮົ່ວກໍບໍ່ວ່າຊິຮົ່ວໄປເບິດ. ໃຊ່ ຮົ່ວທັງຮົ່ວໃດ ບ່ອນບໍ່ແກ້ ບ່ອນບໍ່ສ້າງຢ້ານມັນບໍ່ຢູ່ໃດບໍ່ແກ້ວ. ຮະ? ມັນບໍ່ຢູ່ໃດ. ອີຫຍັງສົ່ງຫັ້ນນະ ຄືປຽກ? ເອີ ລືມ ນີ້ມັນຮົ່ວລົງມານີ້ ມັນຍອມລົງ. ຍອມໄດ້ເຮີ້ຍ ຄັນແບບນີ້ນະ. ເອົ້າ ຄືກິ່ນແຮງແທ້ຫຳ. ແມ່ນຍ່ຽວຢູ່ນອນບໍ່? ບໍ່ກ້າລຸກແລ້ວດີເນາະ. ໂອ້ ນ້ອງສີຟ້າ ໄຂເບິ່ງດູຕູ້ນະ. ໄຂເບິ່ງປະຕູນະ. ປະຕູນີ້. ເອີ ພຸ້ນນະ. ຕ້ອງໃຊ້ຍ່ຽວໃສ່ສົ້ງແລ້ວໝໍ. ເອົາຫຍັງໃສ່ສົ້ງ? ນີ້ແມ່ນຫຍັງຫັ້ນນະ ຄືຍ່ຽວອະໄລນີ້? ບໍ່ ຝົນຕົກແລ້ວມັນຍ້ອຍຫັ້ນ. ໂອ້ ນ້ຳແນ່. ບໍ່ວ່າຊິເຮັດຫ້ອງນ້ຳຢູ່ໃນນີ້ບໍ່? ບໍ່ຫຳ. ຫື? ຊົ່ວເດີເຈົ້າເດີ. ໂອ້ຍ ອີຫຍັງຄືບັກລຸງບັກຄິງບັດນີ້ນະ? ບໍ່ແກ້ວເອົາມາ ອັນນີ້ ເອົາຕຽງອັນນີ້ມາໃຫ້ນອນແຫຼະ. ຄັນວ່າງູແລ່ນເຂົ້າມາຊົນນີ້ ກໍເພື່ອມັນຊິຂົບເຈົ້າໄດ້ ມັນ ງູກໍນອນຢູ່ກວດຢູ່ລຸ່ມພຸ້ນ ເຂົ້າໃຈບໍ່? ອັນນັ້ນນະ ມັນເຂົ້າມາຊົນ ມັນກັດໃສ່ຂາເຈົ້າໂລດນະ. ແມ່ນບໍ່? ແລ້ວຄ່ຳແລ້ວເຈົ້າຂຶ້ນມານອນຢູ່ພີ້. ເນັດມັນບໍ່ຂຶ້ນ. ເອົ້າ ບໍ່ຂຶ້ນກໍຢ່າແລ້ວ ຊິຫຼິ້ນບໍ່ຂຶ້ນແທ້ບໍ່ເຮີ້ຍ? ອ້າວ ໃສຄືບໍ່ເຫັນ ບໍ່ນະ ມັນບໍ່ຮົ່ວນະຫຳ. ຮົ່ວໃດ. ຮົ່ວບໍ່ ມັນປຽກນີ້ນະ ຂ້ອຍຢ້ານເຈົ້າມາຍ່ຽວຢູ່ພີ້. ບໍ່ໄດ້ຮົ່ວໃດ ບໍ່ເຊື່ອຖາມໂລດບຸນທະວີນະ. ບໍ່ຄືເໝັນຍ່ຽວແທ້. ບຸນທະວີເພິ່ນກໍເຫັນຢູ່ ມື້ນັ້ນມັນກໍຮົ່ວ. ບໍ່ຫຳ ຄືເໝັນຍ່ຽວແທ້ເວີຍ. ຢ່າແຫຼະ ມັນຮົ່ວກໍຮົ່ວຊະໄປ. ເອົາ ຂ້ອຍແນະນຳໃຫ້ເຈົ້າ. ນີ້ເຂົາມຸງຜິດແຜນດຽວ. ເນາະ. ນີ້ແຜນ ຄືວ່າພໍ່ຊ່າງມາຕິດລະເດ້. ມັນບໍ່ຢູ່ໃດ ເຮົາເຫັນ. ແຜນດຽວນີ້ແຫຼະຊິເພິ່ນມຸງຜິດ. ມັນບໍ່ຢູ່. ເອົາໂຕຫງາຍນັ້ນ ເອົາໂຕກວດລົງມາ ວ່າໂຕຫງາຍມັນຫງາຍໄປເທິງເດ້ ເພິ່ນກໍສອນ. ຂ້ອຍວ່າຄັນ ງັດໃໝ່. ໂທ້ ອີສັງອັນນີ້ ໂອ້ຍ ມີແຕ່ຊົງປຽກ. ງັດໃໝ່ມຸງໃໝ່. ງັດໃໝ່ມຸງໃໝ່. ງັດແລ້ວກໍປ້ອນເຂົາມັນກໍໄດ້ ງັດຕອກເຫຼັກ. ໄດ້ຕິ? ໄດ້ເວີຍ. ໄປຂຶ້ນມາເລີຍ. ຂ້ອຍວ່າບໍ່ແມ່ນແຫຼະ ຝົນຮົ່ວນີ້. ຝົນໄດ້ ເວົ້າແລ້ວບໍ່ເຊື່ອວ່າຝົນຮົ່ວເຈົ້າ. ໄປ ອອກມາ ອອກມາ ອອກມາ. ເອົາ ຮົ່ວແລ້ວກໍຮົ່ວຕິ. ຮົ່ວ ໂອ້ ໂອ້ຍ ຫຳເອີຍ ອະນາໄມນີ້ກູວ່າ ຫຳເອີຍ. ເອົາ ຄ່ອຍມາໄປ ຂ້ອຍຊິປັດໃຫ້ໄປ. ພໍ່ເຮົາປັດກໍໄດ້. ຮະ? ຊິຍາກຫຍັງຊິປັດ? ຊິຍາກຫຍັງ ເຈົ້າພັດບໍ່ປັດຈັກເທື່ອ. ວ່າ ເອີນະ ມີແຕ່ບໍ່ຍາກ ມັນບໍ່ປັດຈັກເທື່ອ. ຕາຍແລ້ວ. ເລື່ອງວ່າການພອຍ. ໂອ້ຍ ພີ່ນ້ອງເອີຍເນາະ ບໍ່ພາວກະຢາ ອ້າຍຫົງ. ຮະ? ບໍ່ພາວກະຢາ. ໂອ້ ມີແຕ່ມົດນີ້ ຄົບໂພດ ນີ້ເງີຍຂຶ້ນເລີຍ. ເງີຍຂຶ້ນ. ເອີ ບາດນີ້ພີ່ນ້ອງເອີຍ ເຂົ້າໄປເບິ່ງກະຮົກອີ່ຫຼີ. ກະມີແຕ່ບ່າວແກ້ວຊິໃຫ້ອ້າຍຫົງເພິ່ນອະນາໄມ ພີ່ນ້ອງເອີຍເນາະ ກັບນ້ອງສີຟ້າ ອະນາໄມຫ້ອງນ້ອງສີຟ້າແຫຼະ ພີ່ນ້ອງເອີຍເນາະ. ບໍ່ໄຫວເນາະ ເພາະວ່າມັນຮົກແຮງອີ່ຫຼີ ພີ່ນ້ອງເອີຍເນາະ. ໃສ່ຜ້ານີ້ ເຖິງກິ່ນຍ່ຽວອີ່ຫຍັງ ໂອ້ ສາລະພັດເນາະ. ແມ່ນຍ່ຽວນີ້ ຂ້ອຍຢ້ານແມວເຂົ້າໄປຍ່ຽວ ແມວ. ບ່ອນນອນຂ້ອຍໃສ່ຜ້າເວີຍ. ບໍ່ມີໄດ້ກິນ ແມ່ນຍ່ຽວເດີ. ເຂົ້າໄປນີ້ເທື່ອວ່າ ຫອມ ອັນນັ້ນເນາະ ນັ່ງໃກ້ຂ້ອຍນີ້ ເວລາຂ້ອຍແບກເຂົ້າຂຶ້ນລົດນີ້ກະ ເຈ້ຂ້ອຍເວົ້າແລ້ວເດ້ ຂ້ອຍນີ້ຊິຕາຍແລ້ວ ຂ້ອຍເມົາ. ເມົາຫຍັງວະ? ເມົານ້ຳຫອມນຳໝູ່ເຈົ້າເດ້ວະ. ເຈົ້າເຮັດວຽກຢູ່ໃສອ້າຍ? ແຕ່ໂຮງສີເດ້. ໂຮງສີບໍ? ເອີ ຢູ່ບ້ານນະບໍ? ເອີ. ເອີ. ໂອ້ ລາວແບກເຂົ້າຄັກເດ້ ກາມລາວໃຫຍ່. ເອີ ພໍ່ນ້ອງສາຍຟ້າແບກເຂົ້າ ກາມໃຫຍ່ເດ້ລາວເອີຍ. ບໍ່ແມ່ນກາມໃຫຍ່ແລ້ວ ຂຶ້ນຕະບິດນີ້ຈົນໄຫ້ພຸ້ນແຫຼະ ເຂົາໄລ່ໜີເລີຍ ເຮັດບໍ່ໄດ້. ເຮັດວຽກບໍ່ໄດ້ຕິ? ເອີ. ຖ່ານ ຍັງກໍໂພດວ່າຖ່ານ ສອບມັນກາຍຄົນເລີຍ ຢື້ໃສ່ກະແດ່ວກະແດ່ວຢູ່. ຊິຈັບທາງປາກກໍບໍ່ເຖິງ ຈັບທາງກົ້ນກໍບໍ່ເຖິງ ກະສອບອັນໃດກໍດີ ມັນຍາວໂພດ. ບໍ່ ຊິມ້ຽນຢູ່ເທິງກໍມ້ຽນບໍ່ໄດ້ນະ ກະສອບມັນຍາວກວ່າຄົນແຫຼະ. ເຖົ້ານັ້ນໄລ່ໜີ ໄຫ້ ໄລ່ໜີບໍ່ ວິດໄດ້ ມັນກໍຕິດໄມ້ໄດ້ເລີຍ. ແມວຊິກິນຫຍັງຊິພະນະ. ບໍ່ວ່າມັນຊິກິນຢາງຂ້ອຍ. ລາວໄລ່ໜີ ໄຫ້ ລາວວ່າເປັນຫຍັງຈັ່ງໄລ່ໜີ ໂຢ ຄົນເຮັດວຽກບໍ່ໄດ້ ຊິເອົາມາຫຍັງລາວ. ໂອ້ ເຈົ້າເຮັດວຽກຢູ່ໃສ ຂໍຖາມອີກທີໜຶ່ງນະ ວ່າຟັງ. ຢູ່ໂຮງສີເຈດານ. ເຈດານບ້ານ ບ້ານນາໄລດົງ. ຕັ້ງແຕ່ຂ້າເພິ່ນໃຫ້ມື້ເທົ່າໃດນະ? ລົດໜຶ່ງ 6 ແສນ. ເປັນລົດບໍ່? ເປັນລົດ ເປັນອະໄລ ເປັນໂຕນບໍ່? ເຕັມລົດເພິ່ນນັ້ນແຫຼະ 16 ໂຕນ. ໂອ້ 16 ໂຕນ 6 ແສນ ທຸກຄົນ 6 ແສນກີບ ປະມານ ໂຕນລະ 60 ພັນຕິ ປະມານ 800-900 ບາດ ຄັນໄລ່ເປັນເງິນບາດກະທຸກຄົນ. ເພາະວ່າສີ່ຫ້າຄົນກໍຢູ່ໃນຫັ້ນແຫຼະ ຢູ່ໃນ 6 ແສນຫັ້ນເນາະ. ຈັກຄົນແບກຊະ? ເຮົາຄົນລະ ສອງຄົນແຕ່ເກົ່າ. ໂອ້ ເຮົາຄົນລະ 6 ແສນ ຊິດອກຄັກເລີຍ. ໂອ້ ຄົນ 6 ແສນມັນກໍໄດ້ຫຼາຍແລ້ວ ສາຍຟ້າ ເອີຍ ພັນໜຶ່ງແລ້ວ 6 ແສນກໍພັນໜຶ່ງແລ້ວ. ສູ້ໆນະ ເປັນກຳລັງໃຈໃຫ້ພໍ່ນ້ອງສາຍຟ້າ. ເພິ່ນກະຂາຍແຮງ ພີ່ນ້ອງ ຂາຍແຮງລ້ຽງຊີບ ເປັນກຳມະກອນແບກເຂົ້າ ແຕ່ວ່າ ບັດເວລານ້ອງສາຍຟ້າລົງໄປ ພໍໄດ້ເງິນໃຫ້ນ້ອງສາຍຟ້າຊື້ຂະໜົມກິນ. ປ້າ ແມວກັດແລ້ວ ນ້ອງສາຍຟ້າ ຖົງຢາງຫັ້ນນະ. ເຮີ້ຍໆໆ ມັນຊິຂາດຂອງຂ້ອຍແລ້ວ. ໄປ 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 ເອົາ ເບິ່ງ ເບິ່ງ ໄປກັດອັນຂອງບັກແກ້ວ. ອັນນີ້ກໍຄືອາຊີບຂອງພໍ່ນ້ອງສາຍຟ້າ ທີ່ແບກກະສອບເຂົ້າ. ພໍລຸເບິດແລ້ວມັນອັນນະ. ແມ່ນຫຍັງ? ຖົງຢາງບໍ່? ເຈົ້າເອົາມາຫຍັງຊັ້ນແຫຼະນະ? ຢາງຂ້ອຍແຫຼະຢູ່ໃນ ມັນລຸເບິດແລ້ວມັນຂວດ. ໂອ້ ໂອ້ຍ ແພຢາງຊື່ຕິ ໃສ່ເບາະມັນລະແລ້ວເລີຍ. ເສື້ອກັນຝົນ. ໂອ້ ເສື້ອກັນຝົນ. ໂອ້ ມີແຕ່ຮອຍ ຮອຍແມວນ້ອງສາຍຟ້າຕິ. ບໍ່ໄດ້ເລື່ອງນີ້ແມວ. ມັນ ຫິວບໍ່ຈັກຫຳ. ເຮົາເກືອແລ້ວມື້ເຊົ້ານີ້ກະ ເກືອລະແມ່ ໄປເອົາລະແມ່ ມາເກືອແມ່. ເຮົາເກືອແລ້ວ ເກືອພຸ້ນ ສອງຖົງ. ໂອ້ ມັນຊິບໍ່ອີ່ມແທ້ບໍ່ແມວ. ມີແຕ່ເກືອ ເກືອ ບໍ່ເຫັນເກືອ. ເປົ່າວ່າ ໃຫ້ເກືອ ເຮົາກໍລົງໄປຫາເຫັດແລ້ວ. ບໍ່ໄດ້ໄປຫາເຫັດບໍ່ນີ້ນ້ອງສາຍຟ້າ? ໄປ. ໄປກັບໃຜ? ໄປແຕ່ບຸນທະວີ. ສອງຄົນນະບໍ່? ໃສເຫັດນະ? ໃຫ້ລົງ. ມັນນີ້ຍັງບໍ່ທັນໄດ້ເລາະບໍ່ນີ້? ເລາະແລ້ວ. ຕອນແລງນີ້ໃດ? ຕອນແລງຍັງ. ມັນອອກທາງໃດຫຼາຍ? ເລາະທາງໜ້າແລ້ວ ເຂົາບໍ່ໄດ້ມີຄົນຫາ. ເຫັດວານນີ້ເດ້ຊະ ເຈົ້າໄປໃສ? ແກງ. ແກງລະ. ໄປບໍ່ ໄປເລາະເຈົ້າຄຳພາບຈັກໜ້ອຍນີ້? ມັນບໍ່ມີ. ຫັ້ນນາ ຊວນໄປແລ້ວບໍ່ມີໂລດ. ເອົ້າ ຕອນແລງມັນຊິຂຶ້ນເດ້. ຕອນແລງມັນ ເອົ້າ ວານນີ້ເດ້ຊະ ເຮົາໄປເດ້. ອ້າວ ຍັງບໍ່ທັນໄດ້ຫາເດ້ມື້ວານນີ້ ເຮົາໄປລົງຫາຖົ່ວແລ້ວ. ອ້າວ ວານນີ້ເຂົາແຮ່ງຫາແລ້ວຕອນເຊົ້ານະ ເຮົາ ມັນກໍພົ້ນຂຶ້ນມາອີກ. ນະ ບໍ່ພົ້ນ. ມັນໄປໃສ ມັນຊິບໍ່ພົ້ນ ແຕ່ເຈົ້ານີ້ຍັງໃຫຍ່ຂຶ້ນ ໃຫຍ່ຂຶ້ນນຳມື້ນຳມື້. ເອົ້າ ເອີຍ ຕອນແລກມັນຊິໃຫຍ່ຂຶ້ນຕອນແລກໄດ້ຈັ່ງໃດ? ຕອນແລງ ຕອນແລງເນາະ. ເຈົ້າ ເນາະ ເຈົ້າລອຍແລ້ວນະ ເນາະ ພີ່ນ້ອງເອີຍເນາະ. ພໍດີບ່າວແກ້ວພາພໍ່ນ້ອງສີຟ້າມາປູກຕົ້ນໝາກຍົມ ພີ່ນ້ອງເອີຍ ກໍລຽບຮ້ອຍ ພີ່ນ້ອງເອີຍເນາະ. ຄຸຍກັບນ້ອງໆເພິ່ນກະ ແລ້ວກະຄຸຍແບບເຂົ້າໄປເບິ່ງບ່ອນຢູ່ບ່ອນນອນນ້ອງສີຟ້າ ໂອ້ ບໍ່ເປັນຕາເລີຍ ພີ່ນ້ອງເອີຍ. ຕອນນີ້ກະບໍ່ເປັນຕາລະ ມີແຕ່ຮົກເຄືອຫຼາຍທາງໃນ ພີ່ນ້ອງເອີຍເນາະ. ມີແຕ່ບ່າວແກ້ວຊິພາ ຊິໃຫ້ອ້າຍຮົງອະນາໄມ ບາດນີ້ ພີ່ນ້ອງເອີຍເນາະ. ອ້າຍຮົງອະນາໄມ ແລ້ວກະໃຊ້ເກັບຂ້າງນອກພ້ອມ ພີ່ນ້ອງເອີຍເນາະ. ຕອນນີ້ມີພໍ່ລາວມາ ຕ້ອງໄດ້ເຮັດວຽກ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງເດີ ພີ່ນ້ອງ. ຄລິບນີ້ກະອຳລາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ພໍ້ກັນກັບຄລິບໜ້າເດີ ພໍ່ແມ່ພີ່ນ້ອງ. ໂດຍ ບາຍ.